ຄົບຮອບຈັກປີແລ້ວບັດນີ້ນະ? 19 ບໍ່ ຫຼືວ່າ 19 ປີ? ອໍ ປີໜ້າກະ 20 ປີ. 20 ປີກໍຄືຊິເຖົ້າແລ້ວທຸກຄົນ. ຮີບຫາຜູ້ບ່າວໂລດເດີ. ຮອດ 20 ປີແລ້ວ ກໍຄືຜູ້ບ່າວກໍສ່ວນຫຼາຍກໍຄາດຊິວ່າເປັນສາວແກ່ເນາະ ແຕ່ວ່າສາວວຽນຄົນງາມບໍ່ຢ້ານດອກ ມີດອກຄົນມາເອົາ ຜູ້ບ່າວຝັ່ງໄທບັກຫຼາຍໆ. ຫຼາຍໆ ແຕ່ເຂົາບໍ່ຖືກໃຈ. ເຂົາບໍ່ຖືກໃຈບໍ່? ແມ່ນເຈົ້າບໍ່ຖືກໃຈເຂົາບໍ່? ເຂົາຖືກໃຈ ເຂົາ. ຄັນສົມມຸດວ່າມີຜູ້ບ່າວຝັ່ງໄທຊິໄປຢ້ຽມໄປຢາມເຈົ້າອີກນີ້ ໄປໄດ້ບໍ່? ໄດ້ ໄດ້ຄືເກົ່າ. ອີ່ຫຼີບໍ່? 100 ເປີເຊັນ? ອໍ. ສະບາຍດີ ແລະກະສະຫວັດດີ FC ເບິດສູ່ຄູ່ສູ່ຄົນຄືເກົ່າທຸກຄົນ. ຕອນນີ້ກະບ່າວວົງກະຊິໄປຢ້ຽມຢາມສາວວຽນຄືເກົ່າ ເພາະວ່າຫຼັງຈາກນ້ອງລ້ຽງວັນເກີດທຸກຄົນ ມີຜູ້ໃຫຍ່ໃຈດີຈາກປະເທດອັງກິດລ້ຽງວັນເກີດໃຫ້ສາວວຽນ. ມື້ນີ້ບ່າວວົງກະຊິໄປຢ້ຽມຢາມຄືເກົ່າ ວ່າຕອນນີ້ສາວວຽນເຮັດຫຍັງທຸກຄົນ. ເພາະວ່າຕອນນີ້ກະບ່າວວົງກະຢູ່ກັບເຮືອນສາວວຽນແລ້ວ. ຈັ່ງໃດກະຝາກໄປກົດໄລກົດແຊ ກົດຕິດຕາມຄລິບສາວວຽນຕໍ່ໄປ. ອັນນີ້ກະຈະເປັນເຮືອນຢ່າງໜໍ່ໄມ້ທຸກຄົນ ນີ້ ບ່ອນທີ່ສາວວຽນຢ່າງໜໍ່ໄມ້ ເພື່ອຊິແຫ້ງສ່ຳນັ້ນກະ ໂອ້ ທຸກຄົນ ກະບໍ່ແມ່ນເລື່ອງງ່າຍເລີຍ. ນີ້ ແລ້ວກະເຂົາເຈົ້າມາກອງຟືນໄຟຢູ່ລຸ່ມທຸກຄົນ ເອົາໂດນທີ່ວ່າໃຫຍ່ໆເນາະ ມາກອງໃສ່ໂລດ ແລ້ວກະມາຢ່າງ ອັນນ່າ ໜໍ່ໄມ້ທຸກຄົນ ໜໍ່ໄມ້ສອດນະ ເຂົາເຈົ້າຊື້ຕອນນັ້ນກະໂລ 60 ກະຖ້າທຽບເປັນເງິນບາດກະ 100 ບາດທຸກຄົນ 100 ບາດຕໍ່ໂລ. ດຽວນີ້ຈັກເທົ່າໃດແລ້ວກະບໍ່ຮູ້ຄືກັນດຽວນີ້ນະ ເພາະວ່າມັນກະລາຄາມັນລົງນະທຸກຄົນເອີຍ. ຖ້າວ່າເຮົາເຮັດຫຼາຍໆລະ ຫວຽດມັນກະຊິເອົາລົງລາຄາ. ເອົາ ຈັ່ງໃດກະຊິໄປຫາສາວວຽນທຸກຄົນ ວ່າມື້ນີ້ເພິ່ນເຮັດຫຍັງເນາະທຸກຄົນ. ສະບາຍດີສາວວຽນ. ສະບາຍດີ. ສະບາຍດີ. ມື້ນີ້ເຮັດຫຍັງມື້ນີ້? ປາດໜໍ່ໄມ້. ປາດໜໍ່ໄມ້. ໂອ້ ຕອນນີ້ກໍຄືຊ່ວງນີ້ຍັງຫວຽດຊື້ເນາະ ຍັງຫວຽດຊື້ຢູ່ທຸກຄົນເອີຍ ເພາະວ່າຕອນນັ້ນກະຫຼາຍເດືອນແລ້ວເດ້. ປະມານຈັກເດືອນແລ້ວນ້ອງ ເຂົາເຈົ້າເຮັດໜໍ່ໄມ້ນີ້? ເດືອນປາຍບໍ່? ແຕ່ເດືອນ 8 ເນາະ ແຕ່ເດືອນ 8 ອັນນີ້ກະເດືອນ 9 ແລ້ວທຸກຄົນ ເຂົ້າ 2 ເດືອນເນາະ 2 ເດືອນແລ້ວ 2 ເດືອນແລ້ວທຸກຄົນ ທີ່ເຂົາເຈົ້າເຮັດໜໍ່ໄມ້ນີ້. ກະໃນບ້ານເຮົາກະຫຼາຍໆຫຼັງຄາເຂົາເຈົ້າເຮັດໝົດເນາະ ກະເປັນລາຍໄດ້ຂອງບ້ານເລີຍທຸກຄົນ. ແຕ່ລະປີແມ່ນທຸກໆຫຼັງຄາເຂົາເຈົ້າເຮັດໝົດ. ມື້ນີ້ສາວວຽນກະບໍ່ໄດ້ໄປໃສ ປາດແຕ່ໜໍ່ໄມ້. ຜູ້ໃດໄປຫາ? ແມ່. ອີ່ແມ່ເຈົ້າ. ອໍ ເຈົ້າລະບໍ່ໄປ? ຖ້າປາດ ຖ້າຕົ້ມ. ອໍ ພຸ້ນທຸກຄົນ ໝໍ້ທີ່ນ້ອງຕົ້ມກະ ອັນນີ້ຄືໝໍ້ທີ່ນ້ອງຕົ້ມນະ ໝໍ້ບັກໃຫຍ່ທຸກຄົນ ກະປະມານຢູ່ 10 ໂລ 10 ປາຍໂລນະ ໝໍ້ໜຶ່ງນີ້ນະ. ຕອນມັນຍັງດິບ ຍັງສຸກກະບໍ່ຮູ້ວ່າມັນໄດ້ເທົ່າໃດ. ຖ້າໝົດນີ້ປະມານຈັກຊົ່ວໂມງ? ໝົດນີ້ນະ ໄຫວບໍ່ຮອດຊົ່ວໂມງເນາະ ປະມານນະ. ໜໍ່ໄມ້ບາງແລ້ວ. ໂອ້ ຊ່ວງນີ້ນະໜໍ່ໄມ້ບາງແລ້ວ ເພາະວ່າມັນຫຼາຍເດືອນແລ້ວເນາະ ມັນກະຊິວິດຍາມແລ້ວທຸກຄົນ. ມັນວິດຍາມກະ ມັນກະຊິບາງອີກເດ້. ປົກກະຕິນະມັນໜາບໍ່? ສ່ຳນີ້ບໍ່? ສ່ຳນີ້. ມັນໜາສ່ຳນີ້ເນາະ ທຳອິດເນາະ. ບາດແລ້ວມັນກະບາງເລື້ອຍໆທຸກຄົນ ນີ້ຄືຈັ່ງຊີ້ເລີຍ ເພາະວ່າຄົນນະມາເອົາຕະຫຼອດເນາະ ມາເອົາຕະຫຼອດເລີຍ. ນ້ອງຊາຍເຈົ້າຊິໄປໃສ? ໄປຕັກນ້ຳ. ໂອ້ ເຈົ້າຄືບໍ່ໄປຕັກ? ຂ້າປາດໜໍ່ໄມ້. ອໍ ມື້ນີ້ອາກາດກະບໍ່ໄດ້ຮ້ອນປານໃດເນາະ ສາວວຽນເນາະ. ແມ່ນຝົນກະຊິຕົກບໍ່? ບໍ່ຮູ້ຄືກັນ. ອີກຈັກມື້ ນ້ອງຊິວ່າຂຶ້ນພູ? ບໍ່ຮູ້. ພາໄປເບິ່ງເຮືອນ. ມື້ອື່ນໃດ? ອໍ ມື້ນີ້ອີ່ພໍ່ເຈົ້າບໍ່ໄດ້ໄປອີກບໍ່? ແຕ່ມື້ວານນີ້ບໍ່? ມື້ວານນີ້ບໍ່ ເຈົ້າກິນວັນເກີດເຈົ້ານະ? ມື້ນີ້ກະອີ່ພໍ່ເຈົ້າບໍ່ໄດ້ໄປເນາະ. ເປັນຈັ່ງໃດ ມື້ຈັດວັນເກີດເຈົ້າ ບໍ່ແມ່ນຈັດ ກິນລ້ຽງວັນເກີດເຈົ້າ ກະເມົາບໍ່? ບໍ່ໄດ້ເມົາ. ນ້ອງຊາຍເຈົ້າກະດຸອີ່ຫຼີເນາະ. ໄປຕັກນ້ຳຊ່ວຍສາວວຽນທຸກຄົນ ເພາະວ່າສາວວຽນກະຄາປາດໜໍ່ໄມ້ ນີ້ກະຄືປາດໜໍ່ໄມ້ຈັ່ງຊີ້ແຫຼະ. ໜໍ່ໄມ້ ສ່ຳນີ້ນະ ເຮົາກິນໄດ້ບໍ່? ກິນບໍ່ໄດ້ບໍ່? ຫຶ? ຍັງບໍ່ສຸກ ຍັງບໍ່ສຸກ. ເມົາບໍ່ເຮົາກິນນະ? ກິນບໍ່ໄດ້ທຸກຄົນ ເບິ່ງນີ້ ເຫຼືອງຂະໜາດເນາະ ສາວວຽນເນາະ. ຄັນວ່າເຮົາຍ່າງໃຫ້ມັນແຫ້ງແລ້ວກະຍັງເຫຼືອງຄືເກົ່າໄດ໋ທຸກຄົນເອີຍ. ແມ່ນຫຍັງ? ນ້ອງເຈົ້າຢາກໄດ້ຫຍັງ? ຢາກໄດ້ເງິນ. ໂອ້ ຂໍນຳເຈົ້າ. ລະຊິຊື້ຫຍັງນະ? ຊື້ຂະໜົມ ຊື້ຂະໜົມ. ປ້າ ທຸກຄົນເອີຍ ສ່ວນຫຼາຍເດັກນ້ອຍເຂົາເຈົ້າກະມັກກິນຂະໜົມ. ຄັນບໍ່ຕາມເຂົາກໍບໍ່ໄປຕາມ. ບໍ່ ອໍ ຄັນບໍ່ໃຫ້ເງິນລາວນະ ລາວບໍ່ໄປຕັກຊ້ຳ ຕ້ອງໃຫ້ເງິນຕະຫຼອດ. ເວລາປາດໜໍ່ໄມ້ນີ້ ນ້ອງເຈົ້າກໍຊ່ວຍ ບໍ່ໄດ້ຊ່ວຍເລີຍ? ໂອ້ ຕັ້ງແຕ່ແມ່ຂ້ອຍເຮັດໜໍ່ໄມ້ ມີແຕ່ຂ້ອຍຜູ້ດຽວແຫຼະ. ມີແຕ່ເຈົ້າຜູ້ດຽວເລີຍ? ອໍ ກັບແມ່ ເຈົ້າກະເປັນຜູ້ຮັບປາດເນາະ ອີ່ແມ່ເຈົ້າກະໄປຫາ. ເຄີຍໄປຫາຢູ່ບໍ່ໜໍ່ໄມ້ນະ? ບໍ່ເຄີຍ. ມີແຕ່ໄປຫາໜໍ່ໄມ້ກິນ. ເຄີຍໄປບໍ່? ເຄີຍ. ແຕ່ວ່າໜໍ່ໄມ້ນີ້ເປັນຈັ່ງໃດ ເຮົາໄປຫາຍາກບໍ່? ເພື່ອຊິໄດ້ ຮະ? ຄັນ ຄັນ. ໂອ້ ມັນມີໜາມມັນເນາະ. ແຕ່ອີ່ແມ່ເຈົ້າບໍ່ໄດ້ຄັນບໍ່? ຄັນຄືກັນ. ແຕ່ວ່າສາວວຽນເນາະ ມື້ນີ້ແຕ່ງໂຕບໍ່? ແຕ່ງໜ້າບໍ່? ບໍ່ໄດ້ແຕ່ງ. ໜ້າສົດໆເລີຍເນາະມື້ນີ້ເນາະ. ແລ້ວກໍເມືອໄປປິດໜ້າເພັດ. ອໍ ໄປປິດໝາກເພັດ ຢູ່ໃສ? ຢູ່ໄຮ່ຂ້ອຍ. ອໍ ໄຮ່ຢູ່ພູ ຫຼືວ່າຢູ່ບ່ອນນີ້? ບໍ່ ໄຮ່ຢູ່ບ່ອນປູກມັນຕົ້ນ. ປູກມັນຕົ້ນ. ມື້ທີ່ເຮົາໄປເບິ່ງໝາກແຕງມື້ນັ້ນ ບໍ່ແມ່ນ? ອໍ ໝາກເພັດນະຊິຂາຍບໍ່ ຫຼືວ່າກິນເອງ? ກິນເອງ. ກິນເອງເນາະ. ຄັນສົມມຸດວ່າຮອດ 10 20 ໂລນີ້ກໍກິນເອງເນາະ. ເພາະວ່າໄກແຕ່ເມືອງລອງ ບໍ່ເຄີຍໄປຂາຍຮະ. ບໍ່ເຄີຍໄປຂາຍເລີຍ. ຫຼາຍສ່ຳໃດກໍກິນເອງ ບາງເທື່ອກໍແບ່ງພີ່ນ້ອງ. ອໍ ສ່ວນຫຼາຍແຖວເຮົານີ້ບໍ່ສູ້ຂາຍເນາະ. ມີຂອງກິນກໍຄືກິນເອງໂລດທຸກຄົນ. ມີຫຼາຍສ່ຳໃດ ຄືໝາກແຕງປີນີ້ກະມີບໍ່ ຄົນມາຂາຍປີນີ້ນະ? ບໍ່ມີເລີຍ. ສະເພາະຢູ່ບ້ານເຮົາກໍຄືມີຫຍັງກະກິນເນາະ. ຢູ່ໄຮ່ນ້າສາວຂ້ອຍຍັງຫຼາຍຢູ່ໝາກແຕງ. ປາ ໝາກແຕງກວານີ້ບໍ່? ເປັນຕາກິນເດ້ເນາະ. ເພິ່ນບໍ່ເຄີຍໄປເອົາ. ຕອນໃດຈະໄປເອົາ? ຕອນໄປເອົາເຂົ້າເມົານັ້ນ. ອໍ ຕອນໄປເອົາເຂົ້າເມົາ ວັນທີ 30. ວັນທີ 30 ກໍຄືວັນທີ 1 ກໍເປັນວັນເກີດເຈົ້າ. ຄົບຮອບຈັກປີແລ້ວບັດນີ້ນະ? 19 ບໍ່ ຫຼືວ່າ 19 ປີ? ອໍ 19 ປີແລ້ວທຸກຄົນ. ຕອນນັ້ນກະ 18 ປີໜ້າກະ 20 ປີ. 20 ປີກໍຄືຊິເຖົ້າແລ້ວທຸກຄົນ. ຮີບຫາຜູ້ບ່າວໂລດເດີ. ຮອດ 20 ປີແລ້ວ ກໍຄືຜູ້ບ່າວກໍສ່ວນຫຼາຍກໍຄາດຊິວ່າເປັນສາວແກ່ເນາະ ເປັນສາວແກ່ສາວເຖົ້າແລ້ວແຖວບ້ານເຮົາ. ແຕ່ວ່າສາວວຽນຄົນງາມບໍ່ຢ້ານດອກ ມີດອກຄົນມາເອົາ ຜູ້ບ່າວຝັ່ງໄທບັກຫຼາຍໆ. ໝົດເວລາແຕ່ເຂົາບໍ່ຖືກໃຈ. ເຂົາບໍ່ຖືກໃຈບໍ່? ແມ່ນເຈົ້າບໍ່ຖືກໃຈເຂົາບໍ່? ເຂົາຖືກໃຈ ເຂົາ. ຄັນສົມມຸດວ່າມີຜູ້ບ່າວຝັ່ງໄທຊິໄປຢ້ຽມໄປຢາມເຈົ້າອີກນີ້ ໄປໄດ້ບໍ່? ໄດ້ ໄດ້ຄືເກົ່າ. ອີ່ຫຼີບໍ່? 100 ເປີເຊັນ? ອໍ ຢ້ານວ່າແບບລອຍແຕ່ໃຈຫັ້ນນະ. ລອຍແຕ່ປາກ ບໍ່ແມ່ນລອຍແຕ່ໃຈທຸກຄົນ. ຢ້ານວ່າລອຍແຕ່ປາກຫັ້ນນະ ໃຈກະບໍ່ຢາກຕ້ອນຮັບເພິ່ນປານໃດ. ຕ້ອນຮັບ ກະຄືລອຍເນາະ ເພິ່ນຊິໄປຢ້ຽມໄປຢາມບ້ານເຮົາກັບບ້ານເຂົາມັນເປັນຈັ່ງໃດ. ໂອ້ ຊ້າເລີຍເນາະ ເພື່ອຊິແລ້ວທຸກຄົນ. ເບິ່ງ ຂະໜາດໄດ້ບໍ່ 30 ຍອດ 30 ໜໍ່ນີ້ ກວ່າ ກວ່າເນາະ 30 ພຸ້ນ. ຕອນທຳອິດນີ້ໃຫຍ່ເນາະ ສາວເວັນ ສາວເວັນເນາະ ໃຫຍ່ເລີຍເດ້ທຸກຄົນເອີຍ. ກໍປະມານສ່ຳນີ້ລະທຳອິດເນາະ ມີແຕ່ໂຕໃຫຍ່ໆທຸກຄົນ. ແຕ່ວ່າ ໂອ້ ເຂົາເຈົ້າເອົາຕະຫຼອດ ມັນກໍອອກບໍ່ທັນຄືກັນ ຄົນເອົາຕະຫຼອດ. ຕ້ອງປາດຈັ່ງຊີ້ເລີຍ. ນ້ອງເຈົ້າບໍ່ຊ່ວຍອີ່ຫຼີເນາະ ເຮັດນີ້ເຈົ້າຜູ້ດຽວເລີຍ. ຄັນວ່າຕົ້ມນີ້ກໍເຈົ້າຕົ້ມຜູ້ດຽວ. ແຍ່ນີ້ຊະ ແຍ່ຮູບມັນນີ້ຊະ. ກໍຍັງບໍ່ເມືອໄປຕິດມືກັນ. ອໍ ນີ້ເຂົາຕ້ອງແຍ່ອີກເນາະ ເຊເວັນເນາະ. ແຍ່ອອກອັນນ່າ ປູນມັນທຸກຄົນ ເປັນປູນມັນຢູ່ໃນນະ ສີຂາວໆ. ຖ້າເຮົາບໍ່ແຍ່ມັນກະຂີ້ຫຼ້າຍເນາະ. ປາດແລ້ວຕ້ອງລ້າງອີກ ລ້າງອີກ. ໂອ້ ມັນຫຼາຍຂັ້ນຕອນເລີຍທຸກຄົນ. ເອົາ ມາເບິ່ງມື້ນີ້ ສາວວຽນເປັນຄົນທີ່ວ່າຂະຫຍັນທຸກຄົນ. ຢູ່ເຮືອນຢູ່ຊານກະບໍ່ໄດ້ພັກຜ່ອນ. ເຂົ້າໄຮ່ເຈົ້າຍັງບໍ່ສຸກບໍ່ນ້ອງ? ຍັງ ຍັງ. ສຳພໍເຈົ້າບໍ່ໄດ້ໄປຮູດເນາະ. ອີກສອງສາມມື້ ອີກສອງສາມມື້. ອໍ ເຂົາເວົ້າວ່າອີກສອງສາມມື້ຄືພາຍຸຊິເຂົ້າມາແລ້ວ. ຝົນຕົກອີກນະ. ແມ່ນ ຝົນຊິຕົກອີກ ອີກສອງສາມມື້ທຸກຄົນ. ສອງສາມມື້ກໍຝົນວ່າ ອັນນ່າ ມີ ເຂົາແຊໃນເຟສບຸກ ເຂົາເຈົ້າແຊແບບຝົນຟ້າອາກາດ ເຂົາວ່າຝົນຊິຕົກແລ້ວ ແຕ່ວັນທີ 4 ຫາວັນທີ 7. ແມ່ນ ມື້ອື່ນ ເລີ່ມແຕ່ມື້ອື່ນ. ເຫັນມື້ນີ້ກະບໍ່ແດດປານໃດຫັ້ນ ມື້ອື່ນກະເລີ່ມ ມັນເລີ່ມກະຊິຝົນແລ້ວເດ້. ປົກກະຕິມື້ວານນີ້ເນາະ ໂອ້ ແດດໝົດມື້ເລີຍທຸກຄົນ. ຄັນແດດແຮງນະ ຝົນຊິຕົກ. ຄັນແດດແຮງຝົນຊິຕົກ. ເຈົ້າກໍເປັນເທວະດາເນາະ. ກິນເຂົ້າກັບຫຍັງມື້ນີ້? ປາ ປາ ປາຫຍັງ? ປານິນ. ອໍ ກໍຄືຍັງບໍ່ໝົດ. ໂອ້ ເອົາໄວ້. ຫຶ? ຍັງໂຕໜຶ່ງ ຍັງໂຕໜຶ່ງ. ເຮັດລາບບໍ່ ຫຼືວ່າຈະເຮັດຈັ່ງໃດ? ແກງ ແກງ ແກງນີ້ ໂອ້ ມັນໆ ດີເນາະ. ຖ້າວ່າເຮົາປີ້ງນະແຊບ ເຮົາປີ້ງນະ ເປັນນີ້ນະ. ມື້ນີ້ກໍມາເບິ່ງນ້ອງປາດໜໍ່ໄມ້ທຸກຄົນ ເພາະວ່າຫຼາຍໆຄົນ FC ຄິດຮອດສາວວຽນ ສາວວຽນກໍເລີຍບໍ່ໄດ້ອອນເລີຍໂທລະສັບ. ເປັນ ເຈົ້າໄປອອນແລ້ວບໍ່ໂທລະສັບນະ? ອອນແລ້ວມື້ຄືນນີ້ ມື້ຄືນນີ້. ອໍ ແປງແລ້ວ. FC ທັກຫາບໍ່? ທັກຫາ ທັກຫາ. ອໍ ເຂົາວ່າຈັ່ງໃດ? ຄືດົນແທ້ບໍ່ໄດ້ອອນ. ອໍ ແນວນັ້ນບໍ່? FC ຖາມຫາສາວວຽນ ເຂົາວ່າດົນແທ້ບໍ່ໄດ້ອອນ. ອໍ ເຈົ້າຕອບວ່າຈັ່ງໃດ? ໂທລະສັບກະເພ ບໍ່ແມ່ນຂ້ອຍບໍ່ຢາກອອນ. ອໍ ໂທລະສັບເພ ບໍ່ແມ່ນວ່າບໍ່ຢາກອອນເນາະ. ຄິດວ່າເຈົ້າຂີ້ຄຸຍ ບໍ່ແມ່ນເນາະ ໂທລະສັບເພທຸກຄົນ. ອີກປະມານ ອາຍຸເຈົ້າຈັກປີ ເຈົ້າຈຶ່ງຊິເອົາຜົວ? ໃຜເອົາກໍເອົາ. ຫຶ? ມີຄົນເອົາກໍເອົາ. ມີຄົນເອົາກໍເອົາ. ອໍ ມີຄົນເອົາກໍເອົາທຸກຄົນ ສາວວຽນເວົ້າ. ແມ່ນບໍ່ສາວວຽນ? ເບິ່ງບໍ່ຢາກຍິ້ມປານໃດ ຈັກມີຄວາມໃນໃຈບໍ່? ບໍ່ມີ. ບໍ່ມີບໍ່? ຢ້ານວ່າມີຄວາມລັບໃນໃຈ. ປົກກະຕິນ້ອງກໍແບບນີ້ບໍ່? ເຫັນວ່າເສົ້າໆ FC ວ່າເປັນຫຍັງເດ້ ສາວວຽນຄືວ່າໜ້າຕາສີເສົ້າໆ. ບໍ່ໄດ້ເສົ້າ ກໍຄືແບບນີ້ຕະຫຼອດເນາະ. ຈະໄປຫຍັງມື້ນັ້ນນະ ເຂົ້າເມືອງມື້ນັ້ນນະ? ອ້າຍຄິດລະເຈົ້າຊິຖ້າຢູ່ເຮືອນ ມາເຮືອນ ມາຮອດເຮືອນ ບໍ່ເຫັນ. ອີ່ພໍ່ຈະວ່າ ອ້າວ ສາວວຽນກະໄປເຂົ້າເມືອງຄືກັນ. ໂອ້ ເຮົາວ່າ ຢູ່ໃສຄືວ່າບໍ່ເຫັນສາວວຽນ? ຢູ່ຫັ້ນເຂົາແປງໂທລະສັບ. ໂອ້ ຂ້ອຍເຫັນ. ເຫັນຢູ່ບໍ່? ຂ້ອຍເລາະໄປຊື້ປານະ ເຫັນ. ເຫັນເຈົ້າໄປກາຍທີ່ພຸ້ນ. ໂອ້ ໄປຫານາງບິດ. ຫານາງບິດ. ອໍ ແມ່ນໆໆ ທຸກຄົນ ກໍຄືບ່າວວົງກະເລາະໄປຊື້ປາຕອນນັ້ນ ບໍ່ເຫັນເລີຍ. ແປງໂທລະສັບແລ້ວກໍເມືອເລີຍ. ເທົ່າໃດນ້ອງແປງນະ? 300,000. 300,000 ພຸ້ນ. ເປົາ ທຸກຄົນ ແມ່ນຫຍັງເພນະ? ຄືໜ້າ ໜ້າຈໍ ມັນຫຼິ້ນບໍ່ໄດ້ແລ້ວຫວາ? ຕອນນີ້ດີແລ້ວ. ສະແດງວ່າໂທລະສັບເຈົ້າບໍ່ເຄີຍເຂົ້າໂຮງໝໍ. ມັນຢາກເຂົ້າໂຮງໝໍ. ຕອນນີ້ກໍຄືດີແລ້ວ. ໂທລະສັບເກົ່າກໍຕ້ອງແປງຕະຫຼອດ. ແມ່ນແຫຼະ ໂທລະສັບເກົ່າຕ້ອງແປງຕະຫຼອດ. ຄັນເວລາເຮົາຫຼິ້ນຍັງແລັກບໍ່? ແລັກ. ເຮົາຊິໂຫຼດ ເຮົາຊິບັນທຶກຫຍັງ. ຊ້າ. ໂອ້ ນ້ອງແປງນະ ນຳຄົນລາວ ຫຼືວ່ານຳຄົນຫວຽດ? ຄົນຫວຽດ. ຄົນຫວຽດ. ຫຼໍ່ບໍ່ຜູ້ບ່າວຫວຽດ? ຫຼໍ່ບໍ່ຜູ້ບ່າວຫວຽດນະ? ຜູ້ບ່າວບໍ່ແປງໂທລະສັບນະ? ບໍ່ແມ່ນ. ລະຫວ່າງຜູ້ບ່າວຫວຽດກັບຜູ້ບ່າວລາວ ຜູ້ບ່າວທາງໃດຫຼໍ່? ຫຼໍ່ເບິດ. ຫຼໍ່ໝົດ. ນີ້ ແຕ່ທີ່ສຳຄັນກໍຄືຫຍັງ? ບໍ່ ໃຈ. ຄືໃຈ. ອໍ ໃຈດີ. ທຸກຄົນເລີຍ ຫຼໍ່ງາມນີ້ບໍ່ສຳຄັນ ແຕ່ສຳຄັນທີ່ຫົວໃຈ. ຫົວໃຈຫຼໍ່ເນາະ ຢູ່ແລ້ວອົບອຸ່ນສະບາຍໃຈ. ນີ້ຄືຜູ້ຍິງຫຼາຍໆຄົນຕ້ອງການທຸກຄົນ. ຕອນເຈົ້າແປງໂທລະສັບນະ ເຂົາເຈົ້າຮັບປະກັນຈັກເດືອນນະ? ບໍ່ໄດ້ຮັບປະກັນ. ບໍ່ໄດ້ຮັບປະກັນ. ຮັບປະກັນ ບາງເທື່ອກໍຮັບປະກັນແຕ່ຕົກນ້ຳ ຕົກບ່ອນນ້ຳເຂົາຮັບປະກັນ. ຮັບປະກັນຕົກນ້ຳ. ອ້າວ ຈັ່ງນັ້ນອີກ. ອ້າຍຄິດວ່າ ຄັນວ່າເຮົາເຮັດຕົກນ້ຳ ຫຼືວ່າເຮົາເຮັດຕົກເອງນີ້ ເຂົາເຈົ້າບໍ່ຮັບປະກັນ. ເຂົາວ່າຕົກນ້ຳເຂົາຮັບປະກັນ. ໂອ້ ແນວນັ້ນເນາະ. ແນວໃດອີກ? ຄັນເຮົາເຮັດຕົກເອງກໍບໍ່ ເຂົາກໍຮັບປະກັນ. ຄັນຕົກ ເຮົາເຮັດຕົກເອງບ່ອນນ້ຳ ເຂົາກໍຮັບປະກັນ. ຄັນຊິເຮັດຕົກບ່ອນນ້ຳ. ເຂົາກໍສະຫຼາດຄືກັນ. ເຂົາສະຫຼາດເນາະ. ຮັບປະກັນນະ ຈັກເດືອນ? ເຂົາມີເດືອນຮັບປະກັນ ເດືອນໜຶ່ງບໍ່? ເດືອນໜຶ່ງ. ຄັນວ່າໜ້າຈໍກະສຳຜັດບໍ່ໄດ້ ກະຄືໄປແປງຄືນ. ແປງຄືນກໍບໍ່ເອົາເງິນ. ກໍບໍ່ເອົາເງິນ. ອໍ ເຂົາ ແຕ່ເອົາບໍ່ຫຼາຍ. ເອົາບໍ່ຫຼາຍ. ຄັນວ່າເຮົາບໍ່ມີໃບບິນ ກໍຄືເຂົາເອົາຫຼາຍຄືເກົ່າເນາະ. ຄັນເຮົາເຮັດເສຍ. ຕອນນີ້ກໍຍັງບໍ່ແລ້ວຢູ່ທຸກຄົນ ເບິ່ງນະ ຈົນຊິຮອດປະມານ 30 ນາທີແລ້ວເນາະ ເພື່ອຊິແລ້ວ. ບໍ່ແມ່ນງ່າຍທຸກຄົນ ປາດໜໍ່ໄມ້ນີ້ ຫຼັງຈາກປາດແລ້ວກໍຊິລ້າງອີກ. ດຽວນີ້ນະ ລາຄາເທົ່າໃດແລ້ວ? ລົງ ລົງແລ້ວ. ຈັກພັນ? 50 50,000. ໂອ້ ຕອນນັ້ນເທົ່າໃດຕອນນັ້ນ? 65 65. ໂອ້ 100 ບາດເລີຍທຸກຄົນ. ນ້ອງເຈົ້າໄປຊື້ຢາຫຍັງ? ຢາດີເຈັບທ້ອງ. ອໍ ຄິດວ່າຢາເຈັບທ້ອງ. ສາວວຽນວ່າຢາຍີ່ປຸ່ນ ກໍຄືບ້ານເຮົາ ຖ້າວ່າເຮົາບໍ່ຊື້ຢາກໍເອີ້ນວ່າຢາດີເຈັບທ້ອງ ແຕ່ພາສາບ້ານເຮົາເດ້? ຄືກັນ ຄືກັນ. ເຮົາປາຍີ່ປຸ່ນ ເຮົາປາຍີ່ປຸ່ນ. ອໍ ຄິດວ່າຢາຍີ່ປຸ່ນ ຢາຍີ່ປຸ່ນແຮ່ງຊິເຈັບຕື່ມທຸກຄົນ. ອ້າວ ທຸກຄົນ ມື້ນີ້ບ່າວວົງກະຊິໄປຢ້ຽມໄປຢາມສາວວຽນ ກະມື້ນີ້ນ້ອງເຮັດໜໍ່ໄມ້ ຫຼັງຈາກຊິເຮັດນີ້ແລ້ວ ນ້ອງກະຊິໄປໃສ? ອາບນ້ຳ ໄປອາບນ້ຳ. ເອົາ ທຸກຄົນ ຕອນນີ້ກະບ່າວວົງກະຊິຂໍລາກ່ອນເດີສາວວຽນ. ຈັ່ງໃດມື້ນີ້ກະເຮົາຂໍໃຫ້ປາດແລ້ວ. ຈັ່ງໃດຄວາມຝັນຂອງນ້ອງວ່າຢາກໄດ້ໂທລະສັບບໍ່? ໄດ້ແລ້ວບໍ່? ຍັງບໍ່ໄດ້. ອໍ ປະມານຈັກລ້ານນ້ອງ? 2 ລ້ານ. ຮະ? 2 ລ້ານ. 2 ລ້ານໂທລະສັບນັ້ນ. ໂທລະສັບຫຍັງ 2 ລ້ານ? ໂອບໂປອອກໃໝ່. ໂອບໂປອອກໃໝ່. ໄປເຫັນວັນຕອນນະ ເອື້ອຍຂ້ອຍໄປຊື້ໂທລະສັບ ລາວໄປຊື້ໂທລະສັບລ້ານ 8. ໂອ້ ເຈົ້າຢາກໄດ້ໂທລະສັບຫຍັງເຈົ້າ? ໄດ້ໂທລະສັບໂອບໂປ. ໂອບໂປ. ເທົ່າໃດ 2 ລ້ານ? 2 ລ້ານເຂົາວ່າ. ໂອ້ ຂ້ອຍຖາມ ຢູ່ໃສຈະວ່າຢາກໄດ້ໄອໂຟນ? ໄອໂຟນກໍບໍ່ໄດ້. ໄອໂຟນກໍບໍ່ໄດ້. ເປັນຫຍັງຄືບໍ່ໄດ້? ບໍ່ມີເງິນ. ໄດ້ໂອບໂປກະເອົາ. ອໍ ທຸກຄົນເດີ. ເອົາ ຈັ່ງໃດກະຄລິບນີ້ບ່າວວົງກະຊິຂໍຈົບສ່ຳນີ້ກ່ອນທຸກຄົນ. ຜູ້ໃດເຂົ້າມາແລ້ວ ກົດໄລ ກົດແຊ ກົດຕິດຕາມມາຄລິບສາວວຽນຕໍ່ໄປ. ຄລິບນີ້ຂໍກ່າວສະບາຍດີ ບາຍບາຍນະສາວວຽນ ບາຍບາຍ. ຄລິບໜ້າພົບກັນໃໝ່ທຸກຄົນ. ເອົາ ທຸກຄົນ ຕອນນີ້ບ່າວວົງກະຊິໄດ້ປິດຄລິບກ່ອນທຸກຄົນ ເພາະວ່າຕອນນີ້ບ່າວວົງກະອອກຈາກເຮືອນສາວວຽນ. ຈັ່ງໃດກະຄລິບນີ້ກະບ່າວວົງກະຊິຂໍຈົບເທົ່ານີ້ກ່ອນທຸກຄົນ. ຜູ້ໃດເຂົ້າມາແລ້ວຊ່ວຍກົດໄລ ກົດແຊ ກົດຕິດຕາມຊ່ອງບ່າວວົງທຸກຄົນ. ຄລິບນີ້ຂໍກ່າວສະບາຍດີທຸກຄົນ.